ໂອເຄ ສະບາຍດີ ກັບມາພົບພໍ້ອີກຄັ້ງໜຶ່ງເນາະ ກັບຄລິບນີ້ເນາະ. ຄລິບນີ້ເປັນຄລິບສຸດທ້າຍຂອງຂັ້ນຕອນທຳອິດເນາະ ຂັ້ນຕອນທຳອິດທີ່ຮຽນຮູ້ກ່ຽວກັບພາສາເກົາຫຼີ. ຄລິບນີ້ເປັນຄລິບສຸດທ້າຍເນາະ ຕາມທີ່ອາຈານສະເໜີກັນມາກ່ອນໜ້ານັ້ນ ກໍຄືອາຈານຈະສ້າງເປັນສາມຂັ້ນຕອນເນາະ ສຳລັບຄລິບຂອງອາຈານບິກເນາະ ກໍຈະສ້າງເປັນສອງສາມຂັ້ນຕອນ ກໍຄືຂັ້ນຕອນທີໜຶ່ງ ມັນຈະລວມເປັນຄລິບຮຽນຮູ້ກ່ຽວກັບຂັ້ນພື້ນຖານ ຫຼືວ່າຕົວອັກສອນຂອງພາສາເກົາຫຼີ. ມັນຈະມີຫຼາຍໆຄລິບຢູ່ໃນນັ້ນ ກໍເປັນບາດກ້າວທຳອິດເນາະ ບໍ່ວ່າຈະເປັນການອ່ານບໍ ພະຍັນຊະນະ ສະຫຼະ ການປະສົມບໍ ການຂຶ້ນສຽງບໍ ອີ່ຫຍັງຕ່າງໆ ກໍແລ້ວແຕ່ເນາະ ອາດຈະຢູ່ໃນຂັ້ນຕອນທຳອິດເນາະ. ແລ້ວບາດກ້າວທີສອງ ກໍຈະເປັນການຮຽນຮູ້ກ່ຽວກັບເລື່ອງໄວຍາກອນເນາະ ກ່ຽວກັບເລື່ອງໄວຍາກອນ. ໄວຍາກອນອາຈານຈະບໍ່ສອນນອກເນາະ ຈະສອນເຈາະຈົງ ຫຼືວ່າສະເພາະປຶ້ມສະແຕນດາດເນາະ ປຶ້ມສະແຕນດາດ ຫຼືວ່າປຶ້ມມາດຕະຖານພາສາເກົາຫຼີ ຫຼືປຶ້ມມາດຕະຖານ EBS TOPIK ທີ່ເຮົາຮຽນທົ່ວໄປຕາມສູນຕ່າງໆເນາະ. ອັນນັ້ນຈະເຈາະຈົງ ຫຼືວ່າເຈາະເລິກ ແກ້ໄຂບັນຫາຂໍ້ຂ້ອງໃຈເນາະ ຂອງໄວຍາກອນ ໂດຍສະເພາະຂອງປຶ້ມຫົວທີໜຶ່ງເນາະ ແລະ ຈະໄປກ່ຽວຂ້ອງກັບພວກໂຄງສ້າງໄວຍາກອນບໍ ອີ່ຫຍັງຕ່າງໆເນາະ ເຮົາຈະເບິ່ງຮູບແບບໃດ ເຮົາຈຶ່ງສາມາດໄປສ້າງເປັນປະໂຫຍກໄດ້ເນາະ. ແລ້ວຂັ້ນຕອນທີສາມເນາະ ຂັ້ນຕອນທີສາມກໍຈະເປັນການຮຽນຮູ້ກ່ຽວກັບຫຼັກການເບິ່ງຂໍ້ສອບເນາະ ຂໍ້ສອບ EBS TOPIK ໂດຍສະເພາະເນາະ ທີ່ອາຈານສອນຢູ່ນີ້ນະ ກໍຄືເຮົາຈະເຮັດແນວໃດ ເຮົາຈຶ່ງສາມາດເບິ່ງເຫັນໄດ້ເນາະ ວິທີການເດົາ ແລ້ວສູດ ເຮົາຈະຈັບຈຸດຢູ່ບ່ອນໃດ ອາຈານຈະສອນຢູ່ໃນນີ້ເນາະ. ແລ້ວຄລິບນີ້ຈະເປັນຄລິບສຸດທ້າຍຂອງຂັ້ນຕອນທຳອິດນະ ແລ້ວຄລິບສຸດທ້າຍນີ້ຈະເປັນການຍົນສຽງເນາະ ຈະເປັນຄລິບຂັ້ນຕອນສຸດທ້າຍການຍົນສຽງເນາະ ຈະເປັນແນວໃດ ເຮົາໄປເບິ່ງກັນເລີຍເນາະ. ໂອເຄ ໄປເບິ່ງຂໍ້ທຳອິດຢູ່ນີ້ ເພິ່ນເວົ້າວ່າ ວ່າດ້ວຍກົດການຍົນສຽງສະກົດເນາະ ສຽງສະກົດເຮົາຈະຍົນແນວໃດ ກໍຄືກ່ອນອື່ນໝົດທີ່ເຮົາຈະຮູ້ອ່ານພາສາເກົາຫຼີ ຫຼືວ່າອ່ານໃຫ້ຄ່ອງແຄ້ວ ເຮົາຈະຕ້ອງໄດ້ຮູ້ກົດຕົວນີ້ອີກເນາະ. ຕົວນີ້ຈະເປັນບັນຫາການເວົ້າພາສາອັງກິດໃຫ້ໄດ້ ບໍ່ແມ່ນເນາະ ການເວົ້າພາສາເກົາຫຼີເນາະ ໂທດ ການເວົ້າພາສາເກົາຫຼີທີ່ຄ່ອງແຄ້ວ ກໍຕ້ອງໄດ້ຮູ້ຂັ້ນຕອນຕົວນີ້ເນາະ ຫຼືວ່າກົດຕົວນີ້ເປັນກົດສຳຄັນໃນບາດກ້າວທຳອິດເນາະ. ແລ້ວເບິ່ງຕາມຕົວນີ້ເນາະ ກໍຄືຕົວອັກສອນເນາະ ຕົວອັກສອນ ເບິ່ງນີ້ ຕົວອັກສອນທີ່ເນາະ ຕົວອັກສອນເນາະ ຕົວອັກສອນທີ່ສາມາດຂຶ້ນສຽງຂອງພາສາເກົາຫຼີມີສອງຕົວເນາະ ກໍຄືສອງຕົວນີ້ເນາະ ໃຫ້ເຮົາພະຍາຍາມເບິ່ງເນາະ ກໍມີສອງຕົວເນາະ ມັນຈະມີສອງຕົວດ້ວຍກັນເນາະ ມັນຈະມີສອງຕົວດ້ວຍກັນ ແລ້ວມັນເນາະ ຂັ້ນຕອນທີໜຶ່ງກໍຄື ຫາກວ່າ ເບິ່ງເດີ ອາຈານຈະຍົກຕົວຢ່າງໃຫ້ ແລ້ວກໍເບິ່ງຕາມຕົວນີ້ອາດຈະເຂົ້າໃຈຢູ່ເນາະ. ຫາກວ່າຄຳທຳອິດມີສະກົດນອກຈາກ ອ ໂອ ແລະ ຮ ເຮືອນ ຄວາມໝາຍໃນທີ່ນີ້ແມ່ນແບບນີ້ເນາະ. ຄວາມໝາຍຂອງອາຈານກໍເຊັ່ນວ່າ ຄຳທຳອິດແມ່ນຄຳນີ້ເນາະ ຄຳທຳອິດແມ່ນຄຳນີ້ ມັນຈະຂຽນມາຮູບແບບນີ້ ອາຈານຂຽນໃສ່ຕາມຕາລາງຊື່ເນາະ. ຄັນຖ້າວ່າປົກກະຕິມັນກໍເປັນຮູບແບບນີ້ເນາະ ມັນຈະເປັນ ກ ໄກ່ ສະຫຼະອາ ມ ແມວ ເນາະ ຫຼືວ່າມາໃສ່ ອ ໂອ ສະຫຼະອາ ຮູບແບບນີ້ເນາະ. ຖ້າວ່າອາຈານຂຽນ ຫຼືວ່າເຮົາຮຽນປົກກະຕິ ເຮົາເຫັນຢູ່ໃນເຈ້ຍຫຍັງຕ່າງໆ ເພິ່ນຈະຂຽນມາຮູບແບບນີ້ເນາະ. ແຕ່ວ່າຢູ່ໃນນີ້ອາຈານຈະແຍກໃສ່ຕາຕະລາງ ຫຼືວ່າໃສ່ຄໍລັມຕົວນີ້ ເພື່ອໃຫ້ເຮົາເບິ່ງຊັດເຈນຊື່ເນາະ. ຄຳທຳອິດມີຕົວສະກົດນອກເໜືອຈາກສອງຕົວນີ້ ຄວາມໝາຍກໍຄືບໍ່ແມ່ນສອງຕົວນີ້ຫັ້ນແຫຼະເນາະ ຕົວສະກົດນີ້ເນາະ ຕົວນີ້ຫັ້ນນະ ຄວາມໝາຍຂອງມັນເນາະ ບໍ່ແມ່ນສອງຕົວນີ້ເນາະ. ເມື່ອມັນໄປພົບກັບຄຳຖັດໄປແມ່ນພະຍັນຊະນະຂອງສອງຕົວນີ້ເນາະ. ຄວາມໝາຍຂອງອາຈານກໍຄືຄຳທຳອິດນີ້ ຕົວສະກົດຢູ່ນີ້ຫັ້ນນະ ບໍ່ແມ່ນສອງຕົວນີ້ ແລ້ວໄປເຈີຄຳຖັດໄປ ຄຳຖັດໄປແມ່ນຄຳນີ້ເນາະ ແມ່ນສອງຕົວນີ້ຕົວໃດຕົວໜຶ່ງເນາະ ແມ່ນສອງຕົວນີ້ຕົວໃດຕົວໜຶ່ງເນາະ ຕົວໃດຕົວໜຶ່ງ ແມ່ນສາມາດຂຶ້ນສຽງສະກົດຂອງຄຳນັ້ນໃສ່ສຽງຄຳຖັດໄປເນາະ. ກໍຄືເຮົາສາມາດຍົນໂຕ ມ ແມວ ຕົວນີ້ຂຶ້ນໄປເທິງເນາະ ແລ້ວເຮົາຈະໄດ້ສຽງຕົວນີ້ ກໍຄືຄາມາເນາະ. ເຫັນໄດ້ງ່າຍແມ່ນບໍ່? ໂອເຄເນາະ ໃຫ້ເບິ່ງທິດສະດີເນາະ ທິດສະດີສຳຄັນກວ່າເນາະ ທິດສະດີສຳຄັນກວ່າ ແລ້ວພ້ອມຕົວຢ່າງ ເຮົາຈະເຂົ້າໃຈຢ່າງເລິກເຊິ່ງເຕັມຮ້ອຍເນາະ ເຕັມຮ້ອຍ. ຄວາມໝາຍເນາະ ຄວາມໝາຍ ແລະ ທຸກຢ່າງກໍຄື ຖ້າວ່າເຮົາເຂົ້າໃຈທິດສະດີ ຈະເຮັດໃຫ້ເຮົາເຂົ້າໃຈໄດ້ງ່າຍແມ່ນບໍ່? ຖ້າວ່າມີທິດສະດີພ້ອມຕົວຢ່າງ ແມ່ນເຂົ້າໃຈຢ່າງເລິກເຊິ່ງເນາະ. ແລ້ວຂັ້ນຕອນທີສອງເນາະ ແລ້ວກົດຂໍ້ທີສອງມັນກໍເຊັ່ນກັນເນາະ ຄຳທຳອິດແມ່ນຕົວນີ້ ມັນມີສະກົດ ແມ່ນສະກົດ ກ ໄກ່ ແລ້ວຄຳຖັດໄປແມ່ນພະຍັນຊະນະ ສອງຕົວນີ້ຕົວໃດຕົວໜຶ່ງ ແມ່ນແລ້ວ ມັນແມ່ນ ຮ ເຮືອນ. ຕອນທຳອິດແມ່ນ ໂອ ໂອ ຕົວທີສອງແມ່ນ ຮ ເຮືອນ. ຄັນຊັ້ນເຮົາກໍໂຍນ ກ ໄກ່ ສຽງ ກ ໄກ່ ໄປໃສ່ເນາະ. ຄັນຊັ້ນສຽງ ກ ໄກ່ ມາຢູ່ພີ້ເນາະ. ປົກກະຕິແມ່ນເຮົາອ່ານປົກກະຕິ ປົກກະຕິທີ່ເຮົາຮຽນຢູ່ພຸ້ນແມ່ນ ຈ ຈອກ ສະຫຼະອູເນາະ ສະຫຼະອູ ແລ້ວໃສ່ ກ ໄກ່ ກໍຊຸກ ແລ້ວ ຮ ເຮືອນ ສະຫຼະອາ ກໍຮາເນາະ ຕາມປົກກະຕິທີ່ເຮົາຮຽນມາເນາະ ກໍອ່ານແບບນີ້. ແຕ່ວ່າມາຮອດຂັ້ນຕອນນີ້ເນາະ ກົດການໂຍນສຽງກໍແມ່ນບໍ່ໃຫ້ອ່ານວ່າຊຸກຮາເນາະ ບໍ່ຖືກເນາະ. ຄົນເກົາຫຼີເພິ່ນເວົ້າໃຫ້ເຮົາ ຫຼືວ່າເຮົາເວົ້າໃຫ້ຄົນເກົາຫຼີ ເພິ່ນກໍງົງຄືກັນເນາະ ເພິ່ນກໍງົງ. ແຕ່ວ່າຄັນຖ້າວ່າເພິ່ນຄິດຢ່າງເລິກເຊິ່ງ ເພິ່ນກໍອາດຈະຮູ້ວ່າ ເຮົາເວົ້າແນວໃດ ແຕ່ເພິ່ນຍັງງົງເນາະ ເພິ່ນຍັງງົງ. ບໍ່ໃຫ້ອ່ານແບບນີ້ເນາະ ຕົວນີ້ກໍຄືບໍ່ຖືກເນາະ ກໍຄືໂຍນສຽງ ກ ໄກ່ ໄປໃສ່ພີ້ ໃຫ້ມັນອອກສຽງແບບນີ້ເນາະ ກໍຄືຊຸຄາ ຊຸຄາເນາະ ໃຫ້ອອກສຽງຊຸຄາ ມັນຈຶ່ງຖືກຕ້ອງເນາະ ມັນຈຶ່ງຖືກຕ້ອງຕາມກົດການເວົ້າ ຫຼືວ່າການສົນທະນາ ຮູບແບບສຳນຽງສຽງຂອງຄົນເກົາຫຼີຢ່າງຕົງເປະ 100% ເນາະ. ແລ້ວຂໍ້ທີສອງບັດນີ້ນະ ເຮົາມາເບິ່ງຂໍ້ທີສອງເນາະ ເຮົາມາເບິ່ງຂໍ້ທີສອງບັດນີ້ນະ. ໂອເຄ ເຮົາມາເບິ່ງຂໍ້ທີສອງ ມາເບິ່ງຂໍ້ທີສອງນີ້ເນາະ ເພິ່ນເວົ້າວ່າ ຖ້າວ່າສະກົດຂອງຄຳທຳອິດແມ່ນ ບັດນີ້ນະ ຢູ່ເທິງນີ້ແມ່ນຄຳທຳອິດຂອງຕົວສະກົດ ນອກຈາກ ນອກຈາກ ຄວາມໝາຍກໍຄືບໍ່ແມ່ນຫັ້ນແຫຼະເນາະ ແລະດຽວນີ້ມັນແມ່ນ ບັດນີ້ນະ ສະກົດແມ່ນແລ້ວເນາະ ສະກົດ ໂອ ໂອ ແມ່ນແລ້ວ ແມ່ນສອງຕົວນີ້ເນາະ ຕົວໃດຕົວໜຶ່ງກໍແລ້ວແຕ່ເນາະ ຕົວໃດຕົວໜຶ່ງ ເມື່ອພະຍັນຊະນະຄຳຖັດໄປແມ່ນ ຮ ເຮືອນເນາະ ຄຳຖັດໄປແມ່ນ ຮ ເຮືອນ ຕົວຖັດໄປນີ້ແມ່ນ ຮ ເຮືອນເນາະ ຕົວຖັດໄປນີ້ແມ່ນ ຮ ເຮືອນ ບໍ່ຂຶ້ນສຽງເນາະ ບໍ່ຂຶ້ນສຽງເນາະ. ຖ້າວ່າຄຳທຳອິດເນາະ ຕົວສະກົດຂອງຄຳທຳອິດແມ່ນສອງຕົວນີ້ເນາະ ແລ້ວຄຳຖັດໄປແມ່ນ ຮ ເຮືອນ ກໍຄືບໍ່ຂຶ້ນສຽງ ບໍ່ໃຫ້ຂຶ້ນສຽງ ໃຫ້ອ່ານຕາມປົກກະຕິທີ່ເຮົາຮຽນມາເນາະ ກໍຄືມັນຈະອອກເປັນທັງຮາຕາຫັ້ນແຫຼະເນາະ ມັນກໍອອກສຽງເດີມໆຄືເກົ່າເນາະ ຖັດມາຕົວນີ້ມັນກໍອອກສຽງເດີມໆຄືເກົ່າ ມັນຈະບໍ່ໄດ້ປ່ຽນສຽງເນາະ ມັນຈະບໍ່ໄດ້ປ່ຽນສຽງຕາມທີ່ເທິງນັ້ນເນາະ ຢູ່ເທິງນັ້ນມັນຈະປ່ຽນສຽງເນາະ ແຕ່ວ່າຢູ່ລຸ່ມບໍ່ໄດ້ປ່ຽນແມ່ນບໍ່? ເຮົາສາມາດສັງເກດເຫັນເນາະ ກໍຄືຕົວນີ້ຈະບໍ່ປ່ຽນ ມັນຈະເປັນສຽງເດີມ ແລ້ວຢູ່ເທິງນີ້ມັນຈະ ມ ແມວຈະຂຶ້ນໄປນີ້ຈະເປັນຄາມາ ອັນນີ້ ກ ໄກ່ ຂຶ້ນໄປຢູ່ນີ້ຈະເປັນຊຸຄາ ແຕ່ວ່າ ໂອ ໂອ ເຈີ ຮ ເຮືອນ ຄວາມໝາຍຂອງມັນນະ ແມ່ນບໍ່ປ່ຽນເນາະ ໂອ ໂອ ເຈີ ຮ ເຮືອນ ແມ່ນບໍ່ປ່ຽນ ຫຼືວ່າຈະ ຮ ເຮືອນ ເຈີ ໂອ ໂອ ກໍບໍ່ປ່ຽນຄືກັນເນາະ. ແຕ່ວ່າຕົວສະກົດຕົວອື່ນແມ່ນສາມາດຂຶ້ນປ່ຽນໄດ້ເນາະ ເຮົາໄປເບິ່ງຕົວຖັດໄປເນາະ ກໍຄືຕົວນີ້ເນາະ ຂຶ້ນມາເທິງເນາະ ຕົວນີ້ຈະເປັນຕົວ B ເນາະ ຕົວນີ້ເປັນຕົວ A ເນາະ ຂໍ້ທີສອງ ຕົວ A ແມ່ນຮູບແບບນີ້ເນາະ ໂອ ໂອ ໄປເຈີຄຳຖັດໄປແມ່ນ ຮ ເຮືອນເນາະ ສະກົດ ໂອ ໂອ ຫັ້ນແຫຼະ ໄປເຈີຄຳຖັດໄປແມ່ນ ຮ ເຮືອນ ແມ່ນບໍ່ຂຶ້ນສຽງເນາະ ຈື່ດີໆນະ ບໍ່ຂຶ້ນສຽງ ແລ້ວຕົວນີ້ແມ່ນ A ແລ້ວ B ບັດນີ້ນະ B ແມ່ນຕົວນີ້ເນາະ ເມື່ອ ໂອ ໂອ ເນາະ ມາເຈີ ຮ ເຮືອນ ມັນກໍບໍ່ຂຶ້ນສຽງຄືກັນເນາະ ຕົວນີ້ ໂອ ໂອ ເຈີ ຮ ເຮືອນ ບໍ່ຂຶ້ນສຽງເນາະ ເຖິງຢູ່ນີ້ເປັນຄັງເນາະ ກ ໄກ່ ສະຫຼະອາເນາະ ປົກກະຕິເຮົາຮຽນມາແມ່ນ ກ ໄກ່ ສະຫຼະອາ ມັນຈະອອກຮູບແບບນີ້ເນາະ ກໍຄືມັນຈະເປັນແບບນີ້ ກ ໄກ່ ສະຫຼະອາ ງ ງົວ ມັນກໍເທົ່າກັບ ກ ໄກ່ ເນາະ ສະຫຼະອາ ແລ້ວກໍ ງ ງົວເນາະ ແລ້ວ ຮ ເຮືອນ ສະຫຼະອາ ມັນກໍເທົ່າຮາ ແມ່ນບໍ່? ມັນເທົ່າຮາ ແລ້ວໂຍ ອັນນີ້ເປັນສຽງໂຍຊື່ ເຮົາກໍອ່ານໂຍເນາະ ມັນກໍອ່ານໂຍໃຫ້ເນາະ ແລ້ວຢູ່ນີ້ມັນບໍ່ໂຍນສຽງ ເພາະວ່າ ຮ ເຮືອນໄປເຈີ ໂອ ໂອ ໄປເຈີ ຮ ເຮືອນ ມັນບໍ່ໂຍນສຽງ ມັນຍັງອ່ານຄືເກົ່າເນາະ ບໍ່ໄດ້ໂຍນສຽງເນາະ ຫຼືວ່າເນາະ ຫຼືວ່າ ຮ ເຮືອນເນາະ ຮ ເຮືອນ ຈະໄປພົບກັບສະກົດຄຳຖັດໄປແມ່ນ ໂອ ໂອ ກໍບໍ່ຂຶ້ນສຽງເນາະ. ຄວາມໝາຍໃນທີ່ນີ້ກໍຄື ເຖິງວ່າຄຳທຳອິດຈະແມ່ນສະກົດ ໂອ ໂອ ຫຼືວ່າ ຮ ເຮືອນເນາະ ຄຳຖັດໄປເຖິງວ່າຈະແມ່ນສະກົດ ເຖິງວ່າຈະແມ່ນພະຍັນຊະນະ ໂອ ໂອ ຫຼືວ່າ ຮ ເຮືອນເນາະ ສອງຕົວນີ້ ເຖິງວ່າເຈົ້າຈະເປັນສະກົດ ແລ້ວຂ້ອຍຈະເປັນພະຍັນຊະນະຕົວຕໍ່ໄປເນາະ ຫຼືວ່າຈະປ່ຽນທີ່ ເຈົ້າຈະເປັນຕົວສະກົດ ແລ້ວຂ້ອຍຈະເປັນຕົວພະຍັນຊະນະຕໍ່ໄປ ເຮົາກໍບໍ່ສາມາດແທນສຽງກັນໄດ້ເນາະ ເຮົາບໍ່ສາມາດແທນສຽງ ແລ້ວຕົວອື່ນແມ່ນສາມາດແທນສຽງໄດ້ ແຕ່ສຳລັບສອງຕົວນີ້ແມ່ນບໍ່ສາມາດແທນສຽງໄດ້ເນາະ ກໍຄືບໍ່ຕ້ອງໂຍນສຽງເນາະ ພວກນີ້ແມ່ນບໍ່ຕ້ອງໂຍນສຽງ. ແລ້ວຕໍ່ໄປຂໍ້ທີສາມ ບາດນີ້ນະ ຂໍ້ທີສາມເນາະ ເຮົາມາຮຽນຮູ້ຂໍ້ທີສາມກັນເລີຍເນາະ. ກໍຄືຢູ່ນີ້. ແປັບດຽວອາຈານລຶບຕົວນີ້ກ່ອນນະ. ກໍຄືກົດຂໍ້ທີສາມແມ່ນຢູ່ນີ້ເນາະ, ກົດຂໍ້ທີສາມຢູ່ນີ້. ແລະ ເພິ່ນຍັງເວົ້າຄືນວ່າ ແຕ່ ອ ໂອ ໄປພົບກັບ ອ ໂອ ມັນມີສອງກົດໃຫ້ເຮົາອີກເນາະ, ມັນມີສອງກົດໃຫ້ເຮົາ ກໍຄື ຖ້າວ່າເນາະ ມີສອງກົດເນາະ, ມັນຈະມີສອງກົດ, ກົດທີໜຶ່ງຢູ່ນີ້ເນາະ ແລ້ວກົດທີສອງຢູ່ນີ້. ກົດທີໜຶ່ງເພິ່ນເວົ້າວ່າ ຖ້າມັນເປັນຄຳສັບປະເພດດຽວເນາະ, ຄຳສັບປະເພດດຽວ ບໍ່ແມ່ນເກີດຈາກການປະສົມ ແມ່ນບໍ່ຂຶ້ນເນາະ. ຄວາມໝາຍຄື ຖ້າວ່າມັນແມ່ນປະເພດດຽວ ຄືບໍ່ຂຶ້ນ. ປະເພດດຽວແມ່ນແນວໃດ? ກໍຄືຕົວນີ້ເນາະ, ກໍຄື ຄັງອາຈີ. ຄຳສັບຕົວນີ້ມັນເປັນຄຳສັບຄວາມໝາຍຄົບຖ້ວນ ແລະ ສົມບູນຂອງມັນເອງ, ບໍ່ແມ່ນເກີດຈາກການປະສົມ. ຢູ່ນີ້ມີ ອ ໂອ ແຕ່ຢູ່ນີ້ກໍມີ ອ ໂອ ເນາະ, ຢູ່ນີ້ມີ ອ ໂອ ຢູ່ນີ້ກໍມີສະກົດ ອ ໂອ. ຢູ່ນີ້ບໍ່ສາມາດຂຶ້ນສຽງໄດ້ເນາະ ເພາະວ່າມັນເປັນປະເພດດຽວກັນເນາະ, ຄວາມໝາຍໃນຕົວຂອງມັນ ມັນມີເປັນຄວາມໝາຍໃນຕົວຂອງມັນໂດຍສະເພາະ, ມັນບໍ່ສາມາດຂຶ້ນສຽງໄດ້ເນາະ. ແລ້ວຕົກມາຕົວທີສອງເນາະ, ແຕ່ຫາກວ່າມັນເປັນສຽງປະສົມກັນ ຫຼື ເປັນຄຳຊ່ວຍ ແມ່ນໃຫ້ຂຶ້ນເນາະ. ຄວາມໝາຍໃນທີ່ນີ້ກໍຄື ເຖິງວ່າບໍ່ມີຄຳນີ້ເນາະ, ຄຳນີ້ກໍມີຄວາມໝາຍໃນຕົວເນາະ, ຄຳນີ້ແມ່ນມີຄວາມໝາຍໃນຕົວ, ແຕ່ຄຳນີ້ເປັນຄຳຊ່ວຍຊື່ໆເນາະ, ຄຳວ່າ ອີ ຕາມຫຼັງນີ້ແມ່ນຄຳຊ່ວຍຊື່ໆ. ຄັນຊັ້ນມັນແນ່ນອນຢູ່ແລ້ວ ຕ້ອງຂຶ້ນເນາະ, ຕ້ອງຂຶ້ນເນາະ. ສົມມຸດຢູ່ເທິງນີ້ເນາະ, ຄັນຖ້າວ່າເຮົາຕັດສອງຄຳນີ້ໄປ, ຕົວນີ້ບໍ່ມີຄວາມໝາຍເນາະ, ມັນມີແຕ່ວ່າຄວາມໝາຍອື່ນ, ມັນບໍ່ແມ່ນຄວາມໝາຍກວມລວມຂອງຄຳຄຳນີ້, ກໍເລີຍຂຶ້ນບໍ່ໄດ້ເນາະ. ແຕ່ຕົວນີ້ແມ່ນຕັດຕົວນີ້ໄປ, ແຕ່ຄວາມໝາຍຂອງມັນ ມັນຍັງຢູ່ເດີມເນາະ, ມັນບໍ່ປ່ຽນຄວາມໝາຍ. ແຕ່ອັນນີ້ເປັນຄຳຊ່ວຍຊື່ ທີ່ເຮົາເອົາຈາກບ່ອນອື່ນມາໃສ່ຊື່ ໃຫ້ຂຶ້ນບາດນີ້ເນາະ, ໃຫ້ຂຶ້ນສຽງບາດນີ້ນະ, ໃຫ້ຂຶ້ນສຽງເນາະ, ບໍ່ຂຶ້ນບໍ່ໄດ້ ຕ້ອງຂຶ້ນ. ອັນນີ້ອ່ານວ່າ ຮຽ ຮຽ ເນາະ, ຖ້າວ່າບໍ່ມີສະກົດ ອ ໂອ ຢູ່ນີ້ເປັນ ຮຽ, ແຕ່ອັນນີ້ສະກົດນີ້ເປັນສະກົດ ງ ງົວ, ຄັນຊັ້ນເຮົາຂຶ້ນໄປເທິງກໍເປັນສຽງ ງ ງົວ ເນາະ, ຮຽ ງີ ຮຽ ງີ ເນາະ. ມັນຈະອອກສຽງຄ້າຍໆຄືແບບນີ້ເນາະ, ມັນຈະເປັນ ຮີ ຢ ງີ ແບບນີ້ເນາະ, ມັນຈະອອກ ຮີ ຢ ງີ ຮຽ ງີ ຮຽ ງີ ແບບນີ້ເນາະ. ມັນຈະອອກແບບນີ້ ຄ້າຍໆຄືແບບນີ້ເນາະ. ແລ້ວກົດການອອກສຽງກໍມີສອງສະໄລຕາມທີ່ອາຈານສອນຢູ່ນີ້ເນາະ, ກົດການອອກສຽງມີພຽງແຕ່ສອງຕົວນີ້ເທົ່ານັ້ນເນາະ ຈຶ່ງສາມາດໂຍນສຽງຂຶ້ນໄປໄດ້. ແລ້ວກົດແຕ່ລະຂໍ້ຕ້ອງພະຍາຍາມຈື່ເນາະ, ກໍຄືຢູ່ໃນນີ້ແຫຼະເນາະ. ອາຈານຈະສະຫຼຸບຫຍໍ້ໆ ກໍຄື ຄັນຖ້າວ່າຄຳທຳອິດເນາະ ມີສະກົດບໍ່ແມ່ນເນາະ, ບໍ່ແມ່ນສອງຕົວນີ້ເນາະ, ສະກົດຂອງຄຳທຳອິດ ໄປເຈີຄຳຖັດໄປແມ່ນພະຍັນຊະນະສອງຕົວນີ້ ຕົວໃດຕົວໜຶ່ງ ແມ່ນໃຫ້ຂຶ້ນສຽງເນາະ, ໃຫ້ຂຶ້ນສຽງ. ແລ້ວເນາະ ແລະ ຖ້າວ່າສະກົດຄຳທຳອິດແມ່ນ ອ ໂອ ຫຼືວ່າ ຮ ເຮືອນເນາະ, ໄປເຈີຄຳຖັດໄປແມ່ນ ຮ ເຮືອນ ແມ່ນບໍ່ຂຶ້ນເນາະ, ຕົວໃດຕົວໜຶ່ງ ສອງຕົວນີ້ຕົວໃດຕົວໜຶ່ງເປັນສະກົດ ໄປເຈີຄຳຖັດໄປແມ່ນ ຮ ເຮືອນ ແມ່ນບໍ່ຂຶ້ນເນາະ. ແລ້ວຕົວຖັດໄປບາດນີ້ນະ, ຕົວຖັດໄປຢູ່ນີ້ເນາະ, ອາຈານຈະລຶບແລ້ວຈຶ່ງຄ່ອຍອະທິບາຍໃຫ້ຈຶ່ງເຂົ້າໃຈເນາະ, ກໍຄືຢູ່ນີ້ ມັນຈະເປັນຮູບແບບນີ້ເນາະ. ແລ້ວຕົວທີສາມນີ້ເພິ່ນເວົ້າວ່າເນາະ, ເພິ່ນເວົ້າວ່າ ຕົວນີ້ຈະເປັນຂໍ້ B ລົງໃຊ່ປະ? ຂໍ້ນີ້ເນາະ, ກໍຄືຂໍ້ນີ້ເນາະ, ມັນຈະຄ້າຍຄືອັນນັ້ນເນາະ, ກໍຄື ອ ໂອ ຫຼືວ່າ ຮ ເຮືອນ ຕົວໃດຕົວໜຶ່ງໄປເຈີ ຮ ເຮືອນ ແມ່ນບໍ່ຕ້ອງຂຶ້ນເນາະ, ຕົວນີ້ກໍແມ່ນ ອ ໂອ ເນາະ, ໄປເຈີ ຮ ເຮືອນ ບໍ່ຂຶ້ນອີກເນາະ, ບໍ່ຂຶ້ນເນາະ. ຫຼືວ່າ ຮ ເຮືອນເນາະ, ຮ ເຮືອນຈະຢູ່ລຸ່ມເນາະ, ໄປເຈີຄຳຖັດໄປແມ່ນ ອ ໂອ ກໍບໍ່ຂຶ້ນເນາະ. ອ ໂອ ຢູ່ລຸ່ມ ຮ ເຮືອນຢູ່ເທິງ ຫຼືວ່າ ຮ ເຮືອນຢູ່ລຸ່ມ ອ ໂອ ຢູ່ເທິງ ກໍບໍ່ຂຶ້ນເນາະ, ກໍບໍ່ຂຶ້ນ. ໃຫ້ອ່ານຕາມທີ່ເຮົາຮຽນມາເນາະ, ສະຫຼະຕົວໃດແມ່ນພ້ຽນໄປຕາມຕົວນັ້ນເນາະ. ແລ້ວກົດຂໍ້ທີສາມກໍຄື ອ ໂອ ເຈີ ອ ໂອ ມັນມີສອງກົດເນາະ, ມີສອງກົດ. ຖ້າວ່າແມ່ນເປັນຄຳໃນຕົວຂອງມັນມີຄວາມໝາຍ ແມ່ນ ອ ໂອ ເຈີ ອ ໂອ ແມ່ນບໍ່ຂຶ້ນເນາະ, ບໍ່ຂຶ້ນ ຖ້າວ່າມັນມີຄວາມໝາຍໃນຕົວ. ແຕ່ຖ້າວ່າແມ່ນເກີດຈາກການປະສົມເນາະ, ອ ໂອ ເຈີ ອ ໂອ ແນ່ນອນຢູ່ແລ້ວຕ້ອງຂຶ້ນເນາະ, ເພາະວ່າສຽງຕົວນີ້ແມ່ນສຽງ ງ ງົວ, ຕອນຂຶ້ນໄປກໍຢູ່ນີ້ກໍແມ່ນສຽງ ງ ງົວ ເນາະ, ງີ ເນາະ. ສະຫຼຸບຫຍໍ້ໆກໍຄືແບບນີ້ເນາະ. ໂອເຄ ແລ້ວອາຈານຈະຕໍ່ສະໄລທີສາມນີ້ໃຫ້ ອ່ານເນາະ ໃຫ້ອ່ານ. ອັນນີ້ຈະເປັນການອ່ານເປັນຄຳ ໂດຍເອົາພະຍັນຊະນະກັບສະຫຼະມາປະສົມກັນເນາະ ມາປະສົມກັນໃຫ້ເກີດເປັນຄຳ ໂດຍທີ່ຍັງບໍ່ມີສະກົດເທື່ອເນາະ. ພວກນີ້ບໍ່ມີສະກົດເນາະ ມີສະກົດແມ່ນມັນຈະຢູ່ລຸ່ມ ແຕ່ວ່າຢູ່ນີ້ມັນບໍ່ມີສະກົດເນາະ. ພະຍາຍາມອ່ານເນາະ ອ່ານໃຫ້ອອກເນາະ ກໍຄືອ່ານດ່ຽວ ນີ້ແມ່ນອ່ານຄູ່ເນາະ. ອັນນີ້ເປັນ ລ ລິງ ສະຫຼະໂອ ໂລ ທ ສະຫຼະໂອ ໂທ ນ ສະຫຼະໂອ ໂນ ຂ ສະຫຼະໂອ ໂຄ ຕ ສະຫຼະໂອ ໂຕ ຂ ສະຫຼະອາ ຄາ ທ ສະຫຼະອາ ທາ ພ ສະຫຼະອາ ພາ ສ ສະຫຼະອາ ຊາ ຕ ສະຫຼະອາ ຕາ ເນາະ. ອ່ານພຽງແຕ່ວ່າເຮົາຈື່ເນາະ ວິທີການຂອງມັນກໍຄືຈື່ພະຍັນຊະນະເນາະ. ຄັນຖ້າວ່າເຮົາຈື່ເນາະ ຈື່ພະຍັນຊະນະ ແລ້ວກໍສະຫຼະເນາະ ສະຫຼະ ແມ່ນເຮົາສາມາດອ່ານໄດ້ເນາະ ອ່ານໄດ້ເນາະ ເຮົາສາມາດອ່ານໄດ້ ກໍຄື ອີ ລີ ຊີ ຮີ ກີ ນ ຣ ຊ ຮ ປ ໄປຕາມລຳດັບແມ່ນບໍ່? ໂອເຄ ເຫັນບໍ່? ມັນງ່າຍເນາະ. ຄັນຖ້າວ່າມີຕົວສະກົດ ເຮົາກໍພຽງແຕ່ຜັນໄປຕາມສຽງຂອງສະກົດເນາະ ຜັນໄປຕາມສຽງຂອງສະກົດ ມັນກໍອ່ານໄດ້ງ່າຍເນາະ. ໂອເຄເນາະ ຄລິບນີ້ອາຈານຈະຂໍຈົບພຽງເທົ່ານີ້ກ່ອນເນາະ ແລ້ວຄລິບຕໍ່ໄປອາດຈະເປັນບາດກ້າວຂັ້ນທີສອງ ກໍຄືອາດຈະໄປຮຽນຮູ້ລົງເລິກ ຫຼືວ່າເຈາະຈົງກ່ຽວກັບເລື່ອງໄວຍາກອນໂດຍສະເພາະເນາະ. ຄລິບນີ້ມາຈົບສ່ຳນີ້ກ່ອນເນາະ. ຄັນຖ້າວ່າຜູ້ໃດມີບັນຫາບໍ່ ອີ່ຫຍັງຕ່າງໆ ກໍສາມາດຕິດຕໍ່ ສົ່ງທາງເຟສບຸກບໍ່ ຫຼືວ່າທາງວັອດແອັບກໍໄດ້ເນາະ. ເບີວັອດແອັບຂອງອາຈານແມ່ນ 95569493 ເນາະ ຫຼືວ່າໄປຕິດຕາມຂອງເພຈຂອງອາຈານກໍຄື Real Ambition Real Ambition ຫຼືວ່າຊື່ເຟສບຸກຂອງອາຈານຈະເປັນ B Shy ເນາະ B Shy. ໂອເຄ ມີຫຍັງກໍສາມາດຄອມເມັນມາຖາມກັນໄດ້ເນາະ. ໂອເຄ ສະບາຍດີທຸກຄົນ.